ສະບາຍດີພີ່ນ້ອງ ມາພົບພໍ້ກັບຊ່ອງບ່າວເຈັກພາກິນ Channel ຢູ່ເນາະ. ມື້ນີ້ບ່າວເຈັກຊິພາພີ່ພານ້ອງມາກິນເມນູເດັດ ມັນກໍຄືອົບໄກ່ຫຼ້າເຮົານີ້ແຫຼະເນາະ. ແຕ່ວ່າສູດຂອງບ່າວເຈັກຈະໃສ່ເປັນ ມີໝາກພິກນຳໄດ້ເດີພີ່ນ້ອງ. ແຕ່ວ່າກໍອີງຕາມເນາະ ອີງຕາມຄວາມຖະໜັດຂອງໃຜຂອງມັນນະ. ສູດບໍ່ຕາຍໂຕວ່າຊັ້ນຊະ. ມາກັບເຂົ້າໜຽວຮ້ອນໆ ມາ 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 ພີ່ນ້ອງ ກິນເຂົ້າແລງນຳກັນມາ ກັບແຈ່ວຕັບ. ປ່ຽນສະຖານທີ່ນິດໜຶ່ງເນາະ. ມາຫໍພັກ ສຸດຍອດ. ເພາະວ່າມັນຢູ່ໃນເນື້ອ ມັນຈະມີຄວາມເຜັດຢູ່ນິດໜຶ່ງ ເຮັດໃຫ້ເນື້ອມັນບໍ່ຄາວ. ເອົາຫົວຜັກມາແກມນຳເນາະ. ມາ ມາ ພີ່ນ້ອງ ໄປກິນເຂົ້າແລງ. ລອງໄປເຮັດກິນເດີພີ່ນ້ອງເນາະ. ເຮັດເປັນໜຶ້ງກໍໄດ້ ໜຶ້ງໄກ່ ແຊບຄືກັນເນາະ. ຫຼືວ່າຊິເຮັດເປັນໄກ່ອົບຟາງກໍໄດ້ ຫຼືໄກ່ອົບເຟືອງ. ໄກ່ຫຼ້າບ້ານເຮົາມັນຈະແຊບຢູ່ແລ້ວເນາະ. ອາກາດກໍຮ້ອນເອົາຢູ່ພີ່ນ້ອງ. ຮ້ອນເອົາ ຄືຝົນຊິຕົກ ແຕ່ວ່າບໍ່ຕົກ. ຕັດເປັນຕອນໃຫຍ່. ມາເດີພີ່ນ້ອງເດີ. ແຈ່ວກະແຈ່ວຕັບ ແຈ່ວຕັບໄກ່ ເຂົ້າກັບມັນລຳໆເລີຍ. ລອງໄປຈັດເບິ່ງເດີພີ່ນ້ອງເດີ. ຄັກຫຼາຍພີ່ນ້ອງ. ກິນເນາະ. ກິນເຂົ້າແລງນຳກັນເດີພີ່ນ້ອງເດີ. ໄກ່ກຳລັງອ່ອນໆເລີຍພີ່ນ້ອງ. ຕັກເບິ່ງເດີພີ່ນ້ອງເດີ. ໄກ່ອາຍຸອ່ອນ ເພາະວ່າເວລາເຮົາອົບເຮົາຫຍັງມັນຊິເປື່ອຍໄວ. ລຽບຮ້ອຍພີ່ນ້ອງເອີຍ ໝົດ. ລົດຊາດຖືວ່າໂອເຄເອີ ລອງເບິ່ງເດີພີ່ນ້ອງເດີ ແຕ່ວ່າເລືອກເອົາໄກ່ແບບວ່າອາຍຸອ່ອນໆ ມາອົບມັນຈັ່ງແຊບ ມັນຈັ່ງຫວານ. ແລ້ວມັນກໍເປື່ອຍໄວເນາະ. ລອງໄປຈັດເບິ່ງເດີ. ຝາກພີ່ຕອນນ້ອງຄືເກົ່າເນາະ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ແດ່ເດີ. ລາໄປກ່ອນ ສະບາຍດີ.